ຍ້ອນໄດ້ຮັບການຊີ້ນຳຈາກຄະນະບໍລິຫານງານພັກສະຫະພັນກຳມະບານລາວ ພາຍໃຕ້ຄຳຂວັນທີ່ວ່າ ດຸໝັ່ນ, ປະຢັດ, ຊື່ສັດ, ອົດທົນ, ພາທຸກຄົນພົ້ນທຸກ, ເຮັດໃຫ້ຄອບຄົວຂອງສະຫາຍນາງ ສົມຫວັງ ຍົງກີຫວ່າງ ທີ່ສັງກັດຢູ່ໜ່ວຍພັກ ກົມຂະບວນການສູນກາງສະຫະພັນກຳມະບານລາວ ມີກຳໄລຈາກການລ້ຽງໝູຂາຍເປັນສິນຄ້າ ປີໜຶ່ງ 180 ຫາ 240 ລ້ານກີບຕໍ່ປີ ແລະ ໄດ້ກາຍເປັນຄອບຄົວຕົວແບບ. ໃນໂອກາດດຳເນີນກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກສູນກາງສະຫະພັນກຳມະບານ, ສະຫາຍນາງ ສົມຫວັງ ຍົງກີຫວ່າງ ສະມາຊິກພັກ ສັງກັດຢູ່ໜ່ວຍພັກ ກົມຂະບວນການສູນກາງສະຫະພັນກຳມະບານລາວ ໄດ້ຂຶ້ນປະກອບຄວາມເຫັນກ່ຽວກັບຄອບຄົວຕົວແບບໃນການສ້າງເສດຖະກິດຄອບຄົວໃຫ້ກາຍເປັນສິນຄ້າ. ໂດຍຄອບຄົວໄດ້ມີແນວຄວາມຄິດລິເລີ່ມເຮັດຟາມໝູ, ຍ້ອນຄອບຄົວເປັນຜູ້ອອກແບບກໍ່ສ້າງເຮັດຟາມໝູໃຫ້ແກ່ບໍລິສັດ CP. ຄອບຄົວຈຶ່ງໄດ້ປຶກສາຫາລື ແລະ ຄິດໄລ່ເຫັນວ່າການລ້ຽງໝູສາມາດເຮັດໄດ້ໂດຍໃຊ້ເວລາວ່າງວັນເສົາ, ວັນອາທິດ ຫຼື ນອກໂມງການ, ໂດຍບໍ່ລົບກວນເວລາເຮັດວຽກທາງລັດຖະການ, ຈຶ່ງໄດ້ຕັດສິນໃຈນຳເອົາເງິນທີ່ຄອບຄົວໄດ້ທ້ອນໂຮມໄປຊື້ດິນ ເພື່ອເຮັດຟາມໝູຢູ່ທີ່ບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ກໍໄດ້ໄປເຊັນສັນຍາຊື້ຂາຍໝູນຳບໍລິສັດ ເລີ່ມແຕ່ປີ 2014 ເປັນຕົ້ນມາ ແລະ ໄດ້ກູ້ຢືມເງິນຈຳນວນໜຶ່ງມາລົງທຶນສ້າງຟາມໝູ ແລະ ສິ່ງອຳນວຍຄວາມສະດວກໃນການລ້ຽງໝູເປັນຈຳນວນ 650 ລ້ານກີບ. ປີ 2015 ຫາ 2020 ແມ່ນຊ່ວງໄລຍະທີ່ຫາກໍລິເລີ່ມໃນການດຳເນີນທຸລະກິດ, ທັງເປັນໄລຍະທັງເຮັດ ທັງຖອດຖອນບົດຮຽນໄປພ້ອມໆກັນ, ຈຶ່ງສາມາດຊຳລະເງິນທີ່ກູ້ຢືມມາໄດ້ແຕ່ລະງວດ. ນັບແຕ່ປີ 2020 ເປັນຕົ້ນມາ, ແມ່ນສາມາດຊຳລະເງິນທີ່ກູ້ຢືມມາທັງໝົດ. ສຳລັບໄລຍະການລ້ຽງໝູແມ່ນ 4 ຫາ 5 ເດືອນ ຈຶ່ງໄດ້ຂາຍອອກເທື່ອໜຶ່ງ. ການຂາຍແມ່ນຂາຍໃຫ້ແຕ່ບໍລິສັດເທົ່ານັ້ນ, ຊຶ່ງທາງບໍລິສັດຈະມາຮັບເອົາດ້ວຍຕົນເອງ. ການຂາຍໝູແມ່ນພວກເຮົາຈະຂາຍໃຫ້ແຕ່ບໍລິສັດ CP ເພາະວ່າຄັນຂາຍໃຫ້ບໍລິສັດ CP ນີ້ຮອດຍາມຂາຍແມ່ນເພິ່ນຈະມາເອົາເອງໝົດ. ຖ້າເຮົາຂາຍໃຫ້ທົ່ວໄປແມ່ນເຮົາຕ້ອງໄດ້ຊອກຕະຫຼາດຮອງຮັບ. ສະນັ້ນມັນຈະມີຄວາມຫຍຸ້ງຍາກໃຫ້ພວກເຮົາແດ່ ແລ້ວກໍພວກເຮົາກໍບໍ່ມີເວລາແດ່ເນາະ. ສະນັ້ນພວກເຮົາຈຶ່ງຕັດສິນໃຈຮ່ວມສັນຍາກັບບໍລິສັດ CP. ມາຮອດປັດຈຸບັນແມ່ນມີແຕ່ເລົ້າດຽວ ເປັນເລົ້າປິດ. ເລົ້າປິດນີ້ພວກເຮົາຈະເຮັດປິດດີໆເນາະ ແລ້ວເປີດແອເຢັນໆໃຫ້ໝູຢູ່ ໂຕແມງວັນ ຫຼືວ່າຍຸງກໍບໍ່ສາມາດເຂົ້າໄປໃນນັ້ນໄດ້ ເພື່ອຫຼຸດຜ່ອນຄວາມສ່ຽງຈາກການຕິດເຊື້ອພະຍາດໃຫ້ໝູ. ປັດຈຸບັນການລ້ຽງໝູໃນຟາມສາມາດບັນຈຸໄດ້ 650 ຫາ 750 ໂຕ, ແຕ່ໝູລ້ຽງຕົວຈິງແມ່ນມີແຕ່ 650 ໂຕ, ມີລາຍໄດ້ແມ່ນ 130 ລ້ານ ຫາ 150 ລ້ານກີບຕໍ່ງວດ. ລົບຄ່າໃຊ້ຈ່າຍອື່ນໆທັງໝົດແລ້ວ, ຍັງເຫຼືອກຳໄລຕົວຈິງ 80 ຫາ 90 ລ້ານກີບຕໍ່ງວດ. ສະເລ່ຍປີໜຶ່ງມີກຳໄລຈາກການລ້ຽງໝູໄດ້ 180 ຫາ 240 ລ້ານກີບ. ສາມາດປັບປຸງຊີວິດການເປັນຢູ່ຂອງຄອບຄົວໃຫ້ດີຂຶ້ນກວ່າເກົ່າ, ຊຶ່ງສາມາດປຸກເຮືອນຢູ່, ສົ່ງລູກຮຽນ ແລະ ກໍຊ່ວຍໃຫ້ຄອບຄົວທີ່ມາລ້ຽງໝູນຳມີອາຊີບເຮັດ, ມີເງິນສົ່ງລູກຮຽນຈົນຈົບ. ນອກຈາກການລ້ຽງໝູແລ້ວ, ຄອບຄົວຍັງເຮັດອາຊີບເສີມດ້ວຍການຫຍິບປັກຖັກແສ່ວ, ສ້າງລາຍຮັບເພີ່ມ, ໃຊ້ເວລາວ່າງວັນເສົາ, ວັນອາທິດ, ນອກໂມງການ ແລະ ສາມາດຊ່ວຍໃຫ້ຜູ້ຍິງທີ່ບໍ່ມີວຽກເຮັດງານທຳ ນຳໄປຖັກແສ່ວ ເພື່ອຫາລາຍໄດ້ເພີ່ມ. ນອກຈາກນັ້ນກໍຍັງໄດ້ປູກພືດສວນຄົວ ເພື່ອຮັບໃຊ້ໃຫ້ແກ່ການດຳລົງຊີວິດແບບພໍພຽງ ຕາມແນວທາງນະໂຍບາຍຂອງພັກ. ສ່ວນແຜນໃນຕໍ່ໜ້າແມ່ນຈະບຳບັດເຮັດລະບົບກັ່ນຕອງເອົາຂີ້ໝູຕາກແຫ້ງຂາຍເປັນສິນຄ້າ ແລະ ເຮັດເປັນອາຍແກັສຊີວະພາບ ເປັນພະລັງງານເພື່ອນຳໃຊ້ພາຍໃນຟາມ, ທັງເປັນການກຳຈັດກິ່ນເໝັນອີກດ້ວຍ.